ສະບາຍດີທຸກຄົນ, ມື້ນີ້ຈະມາອັບເດດຢູ່ທີ່ບຸນຊ່ວງເຮືອທີ່ບ້ານປົງ ເມືອງໄຊຍະບູລີ ແຂວງໄຊຍະບູລີ ປີ 2025. ກະທຸກໆປີເນາະ ທີ່ທ່ານຮູ້ໄດ້ວ່າ ໃນປີນີ້ເພິ່ນກໍໄດ້ຈັດຂຶ້ນຢ່າງຄຶກຄື້ນມະໂຫລານ. ອັນນີ້ບຸນຍັງມາແຕ່ເຊົ້າໆ ມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ. ທຸກໆປີທີ່ຈັດຂຶ້ນຢູ່ທີ່ທ່າບ້ານປົງ ເມືອງໄຊຍະບູລີ ແຂວງໄຊຍະບູລີຂອງພວກເຮົາ. ສະນັ້ນກໍຂໍເຊີນເດີບັນດາທ່ານຜູ້ມີກຽດຢູ່ທາງບ້ານທາງຊ່ອງ ໃຜຢາກເບິ່ງບຸນຊ່ວງເຮືອຢູ່ທີ່ໄຊຍະບູລີ ກະບໍ່ໄດ້ມາປີນີ້ກະປີໜ້າ ປີໃນກະມາກະບໍ່ເປັນຫຍັງເນາະ, ມາມ່ວນມາຊື່ນມາຫຼິ້ນມາກິນລອງເບິ່ງຢູ່ທີ່ແຂວງໄຊຍະບູລີຂອງພວກເຮົາ ມີແຫ່ງໜຶ່ງແຫ່ງດຽວນີ້ແຫຼະ. ທີ່ສາຍນ້ຳຮຸ່ງກໍປອດໃສງາມຂຽວສົດງົດງາມ. ຟາກນັ້ນທາງເບື້ອງ ທ່ານເບິ່ງນັ້ນທາງເບື້ອງຂວາມືເນາະ ກໍຈະເປັນທີ່ຂອບເຂດບ້ານນາຍາວ. ຟາກນີ້ຄັນຮົ່ມສີແດງນີ້ກໍຈະເປັນບ້ານປົງ ພໍ່ແມ່ພີ່ນ້ອງ, ອັນນັ້ນຈະເປັນບ້ານນາຍາວແລ້ວ. ອັນນັ້ນລຽບໄປທາງພຸ້ນ ເຂົາເຈົ້າກໍປະດັບປະດາຢ່າງຄຶກຄື້ນມ່ວນຊື່ນມະໂຫລານພໍສົມຄວນ ພີ່ນ້ອງເອີຍ. ກະ ໂອ້ ມື້ນີ້ມາແຕ່ເຊົ້າໂພດມື້ນີ້ເນາະ, ມາກະວ່າຈະໃຫ້ມັນໄດ້ອັບເດດ ແຕ່ກ່ອນຕອນເປີດພິທີກະສົ່ງຄລິບໄປໃຫ້ເບິ່ງແລ້ວ ຢູ່ທີ່ຊ່ອງຢູທູບ ພີ່ນ້ອງບ້ານເຮົາກົດຕິດຕາມ ກົດໄລ ກົດແຊ. ເຖິງວ່າສຽງພາກສຽງເວົ້າຈະບໍ່ມ່ວນບໍ່ດີແນວໃດ ຄົນແຕ່ລະທ້ອງຖິ່ນໄຊຍະບູລີເນາະ ແຕ່ລະຂອບເຂດ ແຕ່ລະທ້ອງຖິ່ນ ຄັນວ່າຈະເອົາສຽງແນວອື່ນມາເວົ້າມາວ່າ ກໍຈະບໍ່ຄ່ອຍຈົບຄ່ອຍດີປານໃດ. ອັນນີ້ເຮົາແມ່ນຄົນກຳເນີດເກີດຈາກຢູ່ທີ່ໄຊຍະບູລີ ເຮົາກໍຕ້ອງໄດ້ເອົາທຳນອງຂອງໄຊຍະບູລີມາເວົ້າມາວ່າມາພາກໃຫ້ພໍ່ແມ່ພີ່ນ້ອງບັນດາທ່ານໄດ້ເບິ່ງໄດ້ຊົມຢູ່ທາງບ້ານກໍແລ້ວກັນ. ເຂົາເຈົ້າກໍບໍ່ມີໃຜໄດ້ມາຫຼາຍຜູ້ຫຼາຍຄົນເທື່ອເນາະ ເພາະວ່າກຳລັງຫ້າງຫາດາແຕ່ງ ທີ່ບາງເທື່ອນັ້ນກໍເຂົາເຈົ້າກຳລັງປະດັບປະດາເຮືອ ຈັ່ງຊັ້ນຈັ່ງຊີ້ເນາະ. ຕອນເຊົ້າມື້ນີ້ບັນຍາກາດອັນສົດຊື່ນພໍສົມຄວນ ແລ້ວກໍສະດວກສະບາຍ. ສະເພາະມື້ນີ້ຝົນກໍບໍ່ຕົກເນາະ ຟ້າກໍບໍ່ມືດ ກໍເປັນແດດອ່ອນໆແບບສີຄຳທຳມະດາ ພໍ່ແມ່ພີ່ນ້ອງບ້ານເຮົາ ເອື້ອອຳນວຍໃຫ້ແກ່ ສະດວກໃຫ້ແກ່ນັກສີພາຍ ນັກກິລາສີພາຍ ມາອອກກຳລັງກາຍສີພາຍເຮືອຊ່ວງ ຢູ່ທີ່ແຫ່ງນີ້ເນາະ. ເອົາ ນ້ຳຈິດນ້ຳໃຈນັກກິລາ ເຖິງວ່າຈະແພ້ຫຼືຊະນະນັ້ນກະບໍ່ເປັນຫຍັງເນາະ, ອັນນີ້ເປັນນ້ຳໃຈກິລາ ອົບເອື້ອອາລີຮັກແພງກັນ ຊ່ວຍເຫຼືອເຊິ່ງກັນແລະກັນເນາະ. ຕອນບຸນຍັງກໍໄດ້ໄປຍົກເຮືອຍົກຫຍັງຊ່ວຍເຂົາເຈົ້າລົງທ່າ ເນື່ອງຈາກວ່າຝຶກຝົນແລ້ວ. ຜ່ານໄປມື້ວານນີ້ກໍແມ່ນເຮືອຂອງຜູ້ຍິງປະເພດຍິງເນາະ ໄດ້ແຂ່ງ ມີ 13 ລຳເຂົ້າຮ່ວມ. ສະເພາະມື້ນີ້ກໍຈະມີ 24 ລຳເຂົ້າຮ່ວມໃນເຮືອຊາຍເນາະ. ອັນນີ້ເຂົາເຈົ້າກຳລັງຝຶກຝົນຫຼໍ່ຫຼອມ ຝຶກຝົນຮ່າງກາຍ ຊັ້ນຊະ ອອກກຳລັງກາຍ ພາຍຂຶ້ນພາຍລົງຫຼິ້ນ ເພື່ອຈະບົກຕໍ່ສູ້ກັບຄູ່ຕໍ່ສູ້ຂອງໃຜລາວ. ອັນນີ້ຫຼັງຈາກເຂົາເຈົ້າແຫ່ຄັບ ລົງໄປລວມຢູ່ໜ້າຜາໄຊແລ້ວ ເຂົາເຈົ້າກໍຊິພາຍເຮືອຂຶ້ນເມືອເນາະ ຂຶ້ນເມືອສູ່ກອງຂົວພຸ້ນແຫຼະ. ມີຂົວແບບວ່າມີຂົວ ມີຊິນແດນບ່ອນເຂົາເຈົ້າປ່ອຍເຮືອຫຼັກໄຊທີໜຶ່ງ ກັບຫຼັກໄຊສຸດທ້າຍຢູ່ໜ້າຜາໄຊ ບ່ອນເຂົາເຈົ້າເອົາເຮືອໄປລວມມີດຕິງນັ້ນ. ອັນນີ້ກໍແມ່ນເຮືອງາມ ເຮືອຈົບ ເຮືອງາມ ເຮືອເຂົາເຈົ້າໄປລວມຢູ່ໜ້າຜາໄຊມາເນາະ ເອົາເຮືອໄປເຕົ້າລວມກັນຢູ່ພຸ້ນ ຮຽນກົດລະບຽບ ຈັ່ງຊັ້ນຈັ່ງຊີ້ຫັ້ນນະ ເຮັດໃຫ້ສີພາຍເຂົ້າໃຈກັນ ເຮັດໃຫ້ຄວາມຮັກຄວາມແພງລະຫວ່າງບ້ານຕໍ່ບ້ານ ໃຫ້ມັນຖືກຕ້ອງປອງດອງກັນ ໃຫ້ມັນຮັກມັນແພງກັນໄປດ້ວຍນ້ຳໃຈນັກກິລາ. ທະຍອຍທະຍອຍກັນຂຶ້ນເມືອ. ອັນນີ້ກໍຈະເປັນສາຍນ້ຳຮຸ່ງເນາະ ໄຫຼລົງໄປທາງໃຕ້ພຸ້ນ. ອັນນັ້ນກໍເປັນບ່ອນຂາວໆ ເຂດນັ້ນກໍຈະເປັນຜາຂີ້ໝິ່ນ ກໍວ່າກັນໄປ ພີ່ນ້ອງບ້ານເຮົາເນາະ ກໍຈະເປັນອະນຸລັກຮັກສາໄວ້ ພູຜາປ່າດົງ ພູຜາປ່າໄມ້ ກໍຈະມີພູຜາຊ້າງແດ່ ພູຜາຂີ້ໝິ່ນນີ້ເນາະ ເປັນອະນຸລັກຂອງປະເທດລາວລ້ານຊ້າງ. ໃນພູຜາຊ້າງມັນຕັ້ງຢູ່ທີ່ແຂວງໄຊຍະບູລີນີ້ເອງນະ. ກຳລັງເອົາເຮືອຂຶ້ນເມືອ ກຽມຈະປົດເອົາກັນ ເອົາເມືອແລ້ວກໍຈະໄດ້ລອງມາຄຳນັບຮັບຕ້ອນ ຄຳນັບກົດລະບຽບ ໃຫ້ພໍ່ແມ່ພີ່ນ້ອງ ແລະ ທ່ານຜູ້ຊົມຢູ່ຕາມຝັ່ງຕາມນັ້ນ ໃຫ້ເບິ່ງໃຫ້ຊົມວ່າເຮືອລຳໃດຈະງາມ. ໃຜຈະໄດ້ລອງເຮືອງາມເນາະ ອວດເຮືອງາມກ່ອນເຂົ້າສູ່ແຂ່ງຂັນນັ້ນ. ເອົາ ກົດຕິດຕາມບຸນຍັງໄວ້ເດີ ເຮັດໃຫ້ບຸນຍັງນີ້ຜ່ານກົດຜ່ານເກນໄປນຳແດ່ ພີ່ນ້ອງບ້ານເຮົາເອີຍ. ເພາະວ່າຢູ່ໃນຊ່ອງຢູທູບບຸນຍັງແຊນແນວ ເມັດເລ່ໂຮມເນາະ ຖືວ່າຊ່ອງຂ້າພະເຈົ້ານີ້ກໍບໍ່ຮູ້ວ່າຈະຕັ້ງຊື່ລະເອີ້ນຊ່ອງເມັດເລ່ໂຮມ. ຖືວ່າແນວໃດນີ້ມີຄົບຊຸດເລີຍ ຈະແມ່ນການທ່ອງທ່ຽວ ການຫຼິ້ນ ການກິນ ບຸນກິນທານຕ່າງໆ ຈັ່ງຊັ້ນຈັ່ງຊີ້ ທີ່ຂ້າພະເຈົ້າໄດ້ພົບໄດ້ພໍ້ນັ້ນ ກໍຈະເອົາມາໂພສມາລົງໃຫ້ພໍ່ແມ່ພີ່ນ້ອງບັນດາທ່ານໄດ້ເບິ່ງໄດ້ຊົມທຸກໆເລື່ອງ ທຸກໆແນວນະ ຈະເປັນການທ່ອງທ່ຽວບໍ່ເອີຍ ສະນັ້ນໄປຄົ້ນຫາຢູ່ທີ່ຊ່ອງຢູທູບ ພີ່ນ້ອງຈະໄດ້ເຫັນຖ້ຳຕິ່ງ ຈະໄດ້ເຫັນພູສີ ຈະໄດ້ເຫັນຕະຫຼາດມືດຢູ່ຫຼວງພະບາງ ນະຄອນຫຼວງພະບາງ ມັນຈະເປັນແນວໃດນັ້ນ ຕົວໄຊຍະບູລີມັນຈະເປັນແນວໃດນັ້ນ ທີ່ບ່ອນຂ້າພະເຈົ້າເຄີຍໄດ້ໄປໄດ້ມາເນາະ ຈະອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ ຢູ່ໃນຊ່ອງຂ້າພະເຈົ້ານີ້ເອງ. ກໍເຂົ້າໄປຫາບຸນຍັງແຊນແນວ ພາສາໄທ ພາສາລາວ ພາສາອັງກິດ ໄດ້ໝົດເນາະ ເຂົ້າໄປພິມຊອກຄົ້ນຫາເບິ່ງທາງວິດີໂອຊັອບ ກໍມີສິ່ງທີ່ເດັດໆດຽວໆ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ ແລ້ວກໍແລ້ວກັນ. ໂອ້ ບັນຍາກາດຍາມເຊົ້າຕອນນີ້ແດດກໍຍັງບໍ່ອອກແຮງເທື່ອເນາະ. ໂອ້ ກໍກ້ອງກໍສີມົວໆເດີ້ພີ່ນ້ອງເອີຍ. ເອົາໂທລະສັບມືຖືວ່າກ້ອງນັ້ນຜິດພາດໄປ ແບັດເຕີຣີໝົດເນາະ. ດຽວເອົາໂທລະສັບນີ້ຖ່າຍຕັດຕໍ່ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ. ຖືວ່າຢູ່ໃນເມມໂມຣີນັ້ນກະເປັນຄລິບສັ້ນ ຂ້າພະເຈົ້າໄປຕັ້ງຄ່າກ້ອງບໍ່ຖືກຕ້ອງເນາະ ຜິດພາດແນວໃດ ໄປເຕັ້ນໃສ່ແນວໃດມັນກໍບໍ່ຮູ້ ຖ່າຍບາດໜຶ່ງລະຕັດ ບາດໜຶ່ງລະຕັດ. ເອົາ ຕອນນີ້ກໍກະກຽມກັນແລ້ວ ເອົາເຮືອມາລໍກັນແລ້ວ ບາດນີ້ລໍກະກຽມເດີ ທາງນີ້ທາງນັ້ນ ຟາກນັ້ນຟາກນີ້ ເຂົ້າສູ່ເສັ້ນໄຊຫຼັກໄຊ ກຽມຈະລອງແຂ່ງຂັນກັນເປັນຮອບທຳອິດ ພໍ່ແມ່ພີ່ນ້ອງບ້ານເຮົາ. ຈະເປັນບ້ານໃດຕໍ່ບ້ານໃດນັ້ນ ຂ້າພະເຈົ້າກໍບໍ່ໄດ້ເກັບກຳລາຍລະອຽດເດເນາະ. ເຮືອຟາກນັ້ນຢູ່ທາງນັ້ນ ເຮືອຟາກນີ້ຢູ່ທາງນີ້ ກໍກະກຽມສີພາຍພ້ອມ ຈັ່ງຊັ້ນຈັ່ງຊີ້ ແລ້ວມັນກະກຽມທຸກຢ່າງ ກຽມຈະລອງເອົາແພ້ເອົາຊະນະນຳກັນເນາະ. ເຖິງຈະແພ້ຈະຊະນະນັ້ນກໍນ້ຳໃຈກິລາເດີພີ່ນ້ອງເອີຍ ບໍ່ແມ່ນວ່າຊິຜິດຊິຖຽງ ບໍ່ແມ່ນວ່າຊິຂ້າຊິຕາຍກັນ ເອົາຜິດເອົາພາດ ແນວໃດກໍເອົາຄວາມຮັກຄວາມແພງ ນ້ຳໃຈກິລາກໍແລ້ວກັນ. ເອົາ ກະກຽມທຸກຢ່າງ ແລ້ວມັນກຽມພ້ອມທຸກຢ່າງ ເຮືອສອງຝ່າຍ ເບິ່ງຫົວເຮືອ ຄະນະກຳມະການກຽມປ່ອຍເຮືອອອກໄດ້ຄົບຄະນະແລ້ວ ເຂົາກໍຈະແມ່ນເປົ່າໝາກຫວີດເນາະ ເຮືອກໍຈະໄດ້ສີພາຍທຸກຄົນ ກໍຈະແມ່ນກະກຽມອອກໄປພ້ອມກັນ. ອັນນີ້ກໍເປັນຂະບວນການໜຶ່ງທີ່ວ່າ ໃນບຸນຊ່ວງເຮືອວໍລະນາປີ 2025 ຢູ່ທີ່ແຂວງໄຊຍະບູລີ ຢູ່ທີ່ແຂວງໄຊຍະບູລີຂອງພວກເຮົາເນາະ ຈັດຂຶ້ນຢູ່ທີ່ທ່າບ້ານປົ່ງ ທຸກໆປີພີ່ນ້ອງເອີຍ. ແລ້ວບຸນໄຊຍະບູລີນີ້ຈະເດືອນ 2 ທີ່ຮອດນີ້ກໍຈະແມ່ນເຂົ້າຫາບຸນຊ້າງ ບຸນມະຫາກຳບຸນຊ້າງ ພໍ່ແມ່ພີ່ນ້ອງບ້ານເຮົາ. ຈະເປັນແນວໃດນັ້ນກໍໃຫ້ທາງແຂກຕ່າງດ້າວຊາວຕ່າງແດນ ຈະຢູ່ປະເທດໃດເມືອງໃດກໍແລ້ວແຕ່ເນາະ ເພິ່ນຢາກມາຫຼິ້ນມາຊົມມາຂີ່ຫຼັງຊ້າງບໍ ກະລຸນາມາ. ເອົາ ອອກໄປແລ້ວ ບາດນີ້ເຮືອນີ້ຈ້າວເຂົ້າໄປ ຈ້າວເຂົ້າໄປ. ເອົາ ເຮືອກຳລັງຈ້າວເຂົ້າໄປເນາະ ຖືຂ້າພະເຈົ້າກໍນັ່ງບັງກັນຮົ່ມແດ່ ຈັ່ງຊັ້ນຈັ່ງຊີ້ ບໍ່ເອື້ອອຳນວຍຄວາມສະດວກ ຂາກ້ອງກໍສັ່ນເດ້ພີ່ນ້ອງເອີຍ. ເຮັດໃຫ້ອັນນ່າ ພໍໄດ້ຈະອັດຄລິບໄປຫັ້ນກໍບໍ່ມີມືກ້ອງໄປລັດທາງໜ້າພຸ້ນແດ່ເນາະ. ແຕ່ວ່າອັນນີ້ເປັນຄູ່ທີສອງກັນແລ້ວພີ່ນ້ອງເອີຍ ຍ້ອນລົງມາຄູ່ນັ້ນລົງໄປ ຄູ່ນີ້ມາແທນ. ຕາມລຳດັບເຮືອ 24 ລຳກໍຈະໄດ້ແຍກ. ແຍກກັນໄປຊັ້ນນັ້ນແຫຼະເນາະ. ເບື້ອງຊ້າຍເບື້ອງຂວາ ສາຍ A ສາຍ B ສາຍ A ສາຍ B. ເອົາ ຈ້າວເຂົ້າໄປ ຈ້າວເຂົ້າໄປ ເຂົາເຈົ້າເຮັດແທ້ໆບາດນີ້. ອັນນີ້ກໍຈະເປັນຂະບວນການໜຶ່ງທີ່ວ່າຢູ່ທີ່ທ່າບ້ານປົ່ງ ເມືອງໄຊຍະບູລີ ແຂວງໄຊຍະບູລີຂອງພວກເຮົາເນາະ. ບັນຍາກາດສົດໆຮ້ອນໆຕອນເຊົ້າມື້ນີ້ ກໍ ໂອ້ ບັນຍາກາດອັນຄຶກຄື້ນມ່ວນຊື່ນມະໂຫລານພໍສົມຄວນ ພີ່ນ້ອງບ້ານເຮົາ. ອັນນີ້ກໍເປັນຄູ່ທີສາມກັນແລ້ວ ອັນນີ້ລອງໄປເນາະ ຖືວ່າຈະໃຫ້ເບິ່ງແຕ່ ຖືວ່າຂ້າພະເຈົ້າມາຢູ່ທາງຄະນະປ່ອຍເຮືອເນາະ ນຳຄະນະປ່ອຍເຮືອເພິ່ນ ກໍບໍ່ໄດ້ລັດທາງລຸ່ມ ເພາະວ່າດຸຍາດບາດກຳ ມີເທົ່າໃດກໍເບິ່ງເທົ່ານັ້ນ ເພາະເປັນບັນຍາກາດໃຫ້ພໍ່ແມ່ພີ່ນ້ອງບັນດາທ່ານໄດ້ເບິ່ງໄດ້ຊົມຢູ່ທາງບ້ານ. ກະ FC ບຸນຍັງເອງກໍຢູ່ທາງປະເທດໄທກໍຫຼາຍເນາະ ເບິ່ງນຳກັນເນາະ ບໍ່ແມ່ນອັນນ່າ ອັນນີ້ແມ່ນສາຍນ້ຳຫຸ່ງເດີ ສາຍນ້ຳຫຸ່ງຢູ່ທີ່ແຂວງໄຊຍະບູລີເນາະ ສປປ ລາວ. ຂ້າພະເຈົ້າກໍບໍ່ໄດ້ຈົດໄດ້ແຕ້ມ ບໍ່ໄດ້ວ່າບ້ານໃດຕໍ່ບ້ານໃດນັ້ນຈະເປັນແນວໃດນັ້ນກໍບໍ່ນັ້ນເນາະ ຖືວ່າເອົາໄປເອົາມາແບັດໝົດ ກໍເລີຍເຊົານີ້ ຖືວ່າເຄື່ອງໄມ້ເຄື່ອງມື ວັດຖຸອຸປະກອນກໍຍັງບໍ່ພຽງບໍ່ພໍ ກໍຍ້ອນບໍ່ໄດ້ຜ່ານກົດຜ່ານເກມ ຝາກເນື້ອຝາກຕົວໄວ້ນຳພີ່ນຳນ້ອງໄດ້ເບິ່ງໄດ້ຊົມ. ຖ້າບຸນຍັງໄດ້ຜ່ານກົດຜ່ານເກນ ມີເງິນມີຄຳ ກ່ອນຊິຊື້ກອງຊື້ຫຍັງມາຕັ້ງເຮັດຄັກໆ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ. ອັນນີ້ກໍໃຫ້ພໍ່ແມ່ພີ່ນ້ອງອົດສາເບິ່ງສາຊົມໄປຊະແດ່ເນາະ. ຂໍຝາກເນື້ອຝາກຕົວ ຝາກຊ່ອງໂຕນີ້ໄວ້ໃຫ້ບັນດາທ່ານໄດ້ເບິ່ງໄດ້ຊົມ. ອັນນີ້ລ່ອງເຮືອງາມ ພໍ່ແມ່ພີ່ນ້ອງບ້ານເຮົາເນາະ. ອັນນີ້ຕັດຕໍ່ແລ້ວກໍຜິດກໍພາດ ຜິດພາດປະການໃດກໍຂໍໂທດຂໍອະໄພນຳພີ່ນຳນ້ອງ ພີ່ນ້ອງປ້ອງປາຍທຸກທົ່ວໜ້າທຸກຊັ້ນຄົນ. ອັນນີ້ຈະເປັນຂົວຂ້າມບ້ານປົງໄປຫາບ້ານນາຍາວ ພີ່ນ້ອງເອີຍ. ທາງເໜືອນັ້ນກໍຈະເປັນບ່ອນຈຸດສຸມທີ່ວ່ານັກກິລາເຂົາເຈົ້າຢູ່ພັກຜ່ອນຢ່ອນໃຈເນາະ. ຖືວ່າເຂົາເຈົ້າກໍຈະມີບ່ອນພັກບ່ອນຜ່ອນ ມີຜູ້ແຕ່ງຢູ່ຄົວກິນໄປໃຫ້ກິນໃຫ້ນັ້ນໆ ກັນອິດກັນເມື່ອຍມາກໍກິນນ້ຳກິນທ່າກັນຢູ່ເໜືອພີ້. ແຕ່ວ່າລະບຽບມັນເຄິ່ງກາງຕາມຂອບເຂດນັ້ນ ເພິ່ນບໍ່ໃຫ້ຈອດເຮືອ ຊັ້ນຊະ. ຄັນຈອດ ຜູ້ໃດຈອດແລ້ວຖືກຟາວ ຜູ້ນັ້ນກໍແບບວ່າບໍ່ປະຕິບັດຕາມລະບຽບວິໄນ. ໄດ້ຈັດງານມະຫະກຳຊ່ວງເຮືອມໍລະນະທຸກປີ ເພື່ອຄຳນັບຮັບຕ້ອນເຄົາລົບນັບຖືເຈົ້ານ້ຳເຈົ້າທ່າ. ທີ່ວ່າຖ້າຄົນເຮົານີ້ ຖ້າຫາກບໍ່ມີນ້ຳ ກະຊິເປັນໄປບໍ່ໄດ້ເນາະ. ຖືວ່າຄົນເຮົານີ້ຕົ້ນຕໍຊີວິດທຳອິດນີ້ມັນ ອາຫານທີ່ຫຼັກໆຕ້ອງການຫຼາຍກວ່າໝູ່ລະແມ່ນນ້ຳເນາະ ໄດ້ກິນຕະຫຼອດ. ຖືວ່າເຂົ້ານີ້ຍັງກິນມື້ໜຶ່ງສາມຄາບ ນ້ຳນີ້ກິນຕະຫຼອດ. ແນວໃດກໍວ່າກັນໄປ ພໍ່ແມ່ພີ່ນ້ອງ ໄດ້ມີການເຄົາລົບນັບຖືເຈົ້ານ້ຳເຈົ້າທ່າ ແບບເຮົາເຄີຍນັບເຄີຍຖືກັນມາເນາະ ໄດ້ມີການແຂ່ງກິລາທາງສາຍນ້ຳສາຍບົກ ຈັ່ງຊີ້ກໍວ່າກັນໄປ. ອັນນີ້ເພື່ອສຸຂະພາບຮ່າງກາຍ ຫ່າງໄກຢາເສບຕິດ. ອັນນີ້ແມ່ນເຮືອບໍລິສັດຫຍັງອັນນີ້ນະ ປະດັບປະດາຢູ່ເທິງພຸ້ນ ລ່ອງລົງມາແລ້ວ ພໍ່ແມ່ພີ່ນ້ອງບ້ານເຮົານະ. ອັນນີ້ແມ່ນເຮືອຕະຫຼົກ ເຮືອຂີ້ໂກກ ເຮືອອັນນັ້ນ ເຂົາເຈົ້າໂຊໃຫ້ມະຫາຊົນໄດ້ເບິ່ງໄດ້ຊົມ ເຮືອແບບວ່າເຮືອເສຍ ໜຶ່ງມາລະເສຍ ສອງມາລະໂຄສະນາສິນຄ້າ ອັນນັ້ນອັນນີ້ ຈັ່ງຊັ້ນຈັ່ງຊີ້ກໍວ່າກັນໄປ. ເອົາ ຂອບໃຈເດີທີ່ຕິດຕາມ FC ຂອບໃຈ.